ມາໆ ມື້ນີ້ຊິພາໄປເບິ່ງວິທີຫາແມງຂະໜູນຕອນກາງເວັນ ຊິເປັນແນວໃດນັ້ນ ໄປເບິ່ງນຳກັນເລີຍ. ສຳລັບແມງຂະໜູນຕອນກາງເວັນ ເພິ່ນຈະມັກອາໄສຢູ່ນຳກົກໄມ້ນ້ອຍ, ລຸ່ມກົກໄມ້ທີ່ເພິ່ນຂຶ້ນໄປກິນຍາມກາງຄືນ, ໂດຍສະເພາະແມ່ນກົກຂີ້ແມງວັນ. ເຮົາໄປເຮົາກໍຈະຊອກຫານຳກົກໄມ້ ແລ້ວກະໃບໄມ້ເນາະ, ມັນຈະຢູ່ພື້ນແບບນີ້ເລີຍ. ຄືປີນີ້ແມງຂະໜູນບໍ່ຫຼາຍທໍ່ປີກາຍນີ້ເນາະ, ເພື່ອຈະເຫັນໂຕໜຶ່ງກໍໃຊ້ເວລາດົນເຕີບ. ບ່ອນທີ່ແມງຂະໜູນອາໄສຢູ່ ນອກຈາກໃບໄມ້ເປັນແລ້ວ, ໃບໄມ້ຕາຍເພິ່ນກໍອາໄສຢູ່ຄືກັນ, ໂດຍສະເພາະແມ່ນໃບຕອງຊາດ. ສີແມງຂະໜູນກັບສີໃບຕອງແມ່ນສີດຽວກັນ, ຖ້າເຮົາບໍ່ເບິ່ງຄັກໆ ໂຕນີ້ແມ່ນເຮົາຈະບໍ່ເຫັນເລີຍ. ສຳລັບໂຕຂ້ອຍ ເວລາເກັບແມງຂະໜູນໃນກົກໄມ້ເປັນກັບໃບໄມ້ຕາຍ, ໂຕນີ້ແມ່ນໃບໄມ້ຕາຍຈະເກັບຄັກກວ່າ ເພາະວ່າເພິ່ນຈະຢູ່ເປັນຈຸ້ມ. ຫຼັງຈາກເກັບແລ້ວໆ ເຮົາກໍມາຫານັ່ງພັກຜ່ອນເອົາແຮງ, ຕຽມຕົວເດີນທາງກັບເມືອບ້ານ. ແມງຂະໜູນທີ່ເຮົາໄດ້ເອົາມາໂຮມກັນກໍຈະໄດ້ປະມານນີ້.